ທີມອບຮັບ ແລະ ເປີດນຳໃຊ້ໂຄງການໂຮງໝໍມິດຕະພາບລາວ-ຫວຽດນາມ ຢູ່ທີ່ແຂວງຫົວພັນ. ວັນທີ 4 ທັນວາ 2025 ນີ້ ທີ່ເມືອງຊຳເໜືອ ແຂວງຫົວພັນ ໄດ້ມີພິທີມອບຮັບ ແລະ ເປີດນຳໃຊ້ໂຄງການໂຮງໝໍມິດຕະພາບລາວ-ຫວຽດນາມ ແຂວງຫົວພັນ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ແລະ ທ່ານ ຫງວຽນ ຈີ ຍຸງ ຮອງນາຍົກລັດຖະມົນຕີແຫ່ງ ສສ ຫວຽດນາມ, ມີປະທານຄະນະກຳມະການປົກຄອງແຂວງ, ປະທານຄະນະກຳມະການປົກຄອງແຂວງແທງຮົວ ສສ ຫວຽດນາມ, ຮອງລັດຖະມົນຕີກະຊວງສາທາລະນະສຸກ, ຮອງລັດຖະມົນຕີກະຊວງການເງິນແຫ່ງ ສປປ ລາວ ແລະ ສສ ຫວຽດນາມ, ພ້ອມດ້ວຍການນຳແຂວງຫົວພັນ, ແຂວງແທງຮົວ ແລະ ຜູ້ຕາງໜ້າພາກສ່ວນກ່ຽວຂ້ອງກໍໄດ້ເຂົ້າຮ່ວມດ້ວຍກັນ. ໂຄງການກໍ່ສ້າງໂຮງໝໍມິດຕະພາບລາວ-ຫວຽດນາມ ແຂວງຫົວພັນ ໄດ້ເລີ່ມກໍ່ສ້າງໃນເດືອນມິຖຸນາ ປີ 2017 ແລະ ໄດ້ສຳເລັດໃນເດືອນຕຸລາ ປີ 2025 ນີ້, ມີມູນຄ່າກໍ່ສ້າງທັງໝົດຈຳນວນ 518.5 ຕື້ດົງ ສະກຸນເງິນຫວຽດນາມ, ໃນນັ້ນເປັນທຶນຊ່ວຍເຫຼືອລ້າຂອງລັດຖະບານ ສສ ຫວຽດນາມ ຈຳນວນ 515 ຕື້ດົງ ແລະ ທຶນສົມທົບຂອງລັດຖະບານລາວ 3.5 ຕື້ດົງ, ເຊິ່ງມີການລົງທຶນໃນສາມດ້ານກໍຄື ດ້ານໂຄງສ້າງເປັນອາຄານເກົ້າຊັ້ນ, ມີທັງໝົດຈຳນວນ 200 ຕຽງ, ສອງ ດ້ານອຸປະກອນເຮັດວຽກ ແລະ ອຸປະກອນການແພດ ແລະ ດ້ານຍົກລະດັບຄວາມຮູ້ຄວາມສາມາດ ແລະ ຖ່າຍທອດເຕັກໂນໂລຊີ. ໃນພິທີມີຄວາມໝາຍຄວາມສຳຄັນນີ້, ທ່ານຮອງນາຍົກລັດຖະມົນຕີແຫ່ງ ສປປ ລາວ ກໍໄດ້ມີຄຳເຫັນບາງຕອນວ່າ ໂຄງການນີ້ມີຄວາມໝາຍຄວາມສຳຄັນຫຼາຍ, ເປັນສັນຍະລັກອັນໜຶ່ງຂອງສາຍພົວພັນມິດຕະພາບລາວ-ຫວຽດນາມ, ຫວຽດນາມ-ລາວ, ເປັນໂຮງໝໍທີ່ມີຄວາມສວຍງາມ ແລະ ທັນສະໄໝ, ໂດຍນຳໃຊ້ທຶນຊ່ວຍເຫຼືອລ້າຈາກລັດຖະບານແຫ່ງ ສສ ຫວຽດນາມ. ທ່ານໄດ້ສະແດງຄວາມຊົມເຊີຍບັນດາກະຊວງ, ຂະແໜງການທີ່ກ່ຽວຂ້ອງຂອງສອງປະເທດ, ໂດຍສະເພາະອົງການປົກຄອງແຂວງຫົວພັນ, ແຂວງແທງຮົວ ແລະ ບໍລິສັດທີ່ຮັບຜິດຊອບການກໍ່ສ້າງ ທີ່ໄດ້ຮ່ວມແຮງຮ່ວມໃຈກັນເຮັດໃຫ້ໂຄງການໄດ້ຮັບການຈັດຕັ້ງປະຕິບັດສຳເລັດຕາມລະດັບຄາດໝາຍທີ່ໄດ້ກຳນົດໄວ້, ພ້ອມທັງສະແດງຄວາມຂອບໃຈຢ່າງຈິງໃຈມາຍັງພາກລັດ ແລະ ປະຊາຊົນຫວຽດນາມອ້າຍນ້ອງທີ່ໄດ້ໃຫ້ການຮ່ວມມືຊ່ວຍເຫຼືອແກ່ ສປປ ລາວ ຕະຫຼອດມາ. ເວົ້າລວມ, ເວົ້າສະເພາະກໍຄື ແມ່ນໄດ້ໃຫ້ການຊ່ວຍເຫຼືອສ້າງພື້ນຖານໂຄງລ່າງ ຮັບໃຊ້ວຽກງານສາທາລະນະສຸກໃນຄັ້ງນີ້ ເປັນການຊ່ວຍເຫຼືອທີ່ລ້ຳຄ່າບົນຈິດໃຈສະຫາຍອ້າຍນ້ອງ, ດັ່ງຄຳທີ່ວ່າ ເຂົ້າເມັດຮັກ ຜັກເສັ້ນດຽວກໍແບ່ງກັນ. ຫຼັງຈາກນັ້ນກໍໄດ້ກ່າວຮັບ ແລະ ຕັດແຖບຜ້າ ເພື່ອເປີດນຳໃຊ້ໂຄງການກໍ່ສ້າງໂຮງໝໍມິດຕະພາບລາວ-ຫວຽດນາມ ແຂວງຫົວພັນຢ່າງເປັນທາງການ, ພ້ອມທັງມອບຕໍ່ໃຫ້ແກ່ອົງການປົກຄອງແຂວງຫົວພັນ ເປັນຜູ້ຄຸ້ມຄອງ, ປົກປັກຮັກສາ, ບູລະນະ ແລະ ບໍລິການຮັບໃຊ້ປະຊາຊົນບັນດາເຜົ່າໃຫ້ເກີດຜົນປະໂຫຍດສູງສຸດ ແລະ ກໍຍາວນານເນາະ. ຖືວ່ານີ້ກໍເປັນພິທີມອບຮັບ ແລະ ເປີດນຳໃຊ້ໂຄງການໂຮງໝໍມິດຕະພາບລາວ-ຫວຽດນາມຢູ່ທີ່ແຂວງຫົວພັນຢ່າງເປັນທາງການ. ຂໍຂອບໃຈຂ່າວຈາກກົມປະຊາສຳພັນ ຫສນຍ.